ສະບາຍດີທຸກຄົນ. ຫຼັງຈາກໄດ້ລົງຮູບອັນແລ້ວກໍຟ້າໄປຫັ້ນເນາະ ແລ້ວກໍມີ FC ມາຖາມວ່າອັນ ມີຫຼາຍຄຳຖາມເລີຍ ແຕ່ວ່າເລຈະພະຍາຍາມຕອບ. ແຕ່ວ່າມີຄຳຖາມໜຶ່ງແບບໜ້າຮັກແຮງ ແລ້ວກໍເລີຍຢາກຕອບ. ມີ FC ຖາມວ່າອັນ ແລະກໍເຄີຍຄິດຢູ່ວ່າຕົວເອງຈະໄດ້ແຟນຕ່າງປະເທດ ຫຼືວ່າໄດ້ຜົວຕ່າງປະເທດອັນນັ້ນເນາະ. ແລະມື້ນີ້ລະກໍເລີຍຊິຕອບວ່າຄຳຖາມໜ້າຮັກແຮງ. ທຳອິດຫັ້ນນະທຸກຄົນ ແລ້ວບໍ່ເຄີຍຄິດເລີຍວ່າຕົວເອງຈະໄດ້ຜົວຕ່າງປະເທດ ໄດ້ແຟນຕ່າງປະເທດ ເພາະວ່າແຕ່ກີ້ແລຫັ້ນນະກໍແບບ ກໍໃຊ້ຊີວິດແບບຢູ່ບ້ານເຮົາກໍທຳມະດາຫັ້ນນະ. ແຕ່ວ່າເລື່ອງວ່າໄປຕ່າງປະເທດ ຕອນຮຽນເນາະ ມີ FC ຖາມກັນ ແຕ່ກີ້ແລຮຽນຢູ່ໃສ? ແລຮຽນຈົບ ມຊ ຄະນະອັກສອນສາດ ພາກວິຊາພາສາເຢຍລະມັນ. ແລເຄີຍເຮັດຄລິບຕອບໄປແຕ່ດົນ ແຕ່ວ່າ FC ທີ່ມາຕິດຕາມໃໝ່ອາດຈະບໍ່ເຄີຍເຫັນເນາະ ບໍ່ເຄີຍເຫັນຄລິບນັ້ນ. ແລນະຈົບ ມຊ ເດີທຸກຄົນ ຈົບພາສາເຢຍລະມັນ ຈົບຄະນະອັກສອນສາດ. ຕອນຮຽນກໍໄດ້ທຶນໄປຢູ່ທຸກຄົນ ໄດ້ທຶນໄປໄທ ໄປຫວຽດນາມ ໄປຟີລິບປິນບໍ ໄປເຢຍລະມັນ ແລ້ວກໍໄປຕ່າງປະເທດຢູ່ ແຕ່ບໍ່ເຄີຍຄິດວ່າຕົວເອງຊິໄດ້ແຟນ ຫຼືໄດ້ຜົວຕ່າງປະເທດ ເພາະວ່າສະພາບແລຕອນນັ້ນທຸກຄົນ ແລຂີ້ຮ້າຍ ຂີ້ລ້າຍແຮງ ແລຍອມຮັບເລີຍວ່າຕົວເອງຂີ້ລ້າຍແຮງ ເຮີ້ແຮງ. ຕອນນັ້ນຍອມຮັບເລີຍ ແຂ້ວນີ້ນະທຸກຄົນ ແຕ່ກີ້ແລບໍ່ໄດ້ດັດແຂ້ວ. ອັນນີ້ຫັ້ນນະ ລຸບເຂົ້າໃນ ອັນນີ້ຫັ້ນນະ ສວດອອກມານອກ ອັນນີ້ຫັ້ນນະ ບິດບ້ຽວ ແລ້ວກະອັນນີ້ຫັ້ນນະກະອອກມາ. ແຕ່ກີ້ບໍ່ມີເງິນດັດແຂ້ວ ແລ້ວກໍຮູ້ຕົວເອງວ່າຕົວເອງເຮີ້ແຮງ ແລ້ວກໍບໍ່ເຄີຍຄິດໃຝ່ຝັນ ບໍ່ເຄີຍສົນວ່າຈະມີແຕ່ແຟນຕ່າງປະເທດ ຫຼືຜົວຕ່າງປະເທດ ແລ້ວບໍ່ໄດ້ສົນ. ແລ້ວບັດນີ້ມາຮອດຟ້າບັດນີ້ ອັນນ່າ ມາຮອດຟ້າ ແລ້ວກໍບໍ່ເຄີຍຄິດອີກທຸກຄົນວ່າແລຈະໄດ້ລົມກັບຟ້າ ເພາະວ່າຕອນນັ້ນທ້າວຮອດແຮງທຸກຄົນ ຍອມຮັບເລີຍ ທ້າວຮອດແຮງ. ທ້າວໄປຮຽນຢູ່ລາວ ແລຊິເລົ່າ ທ້າວໄປຮຽນຢູ່ລາວ ຮອດທຸກຄົນ. ຕອນນັ້ນເພິ່ນບໍ່ຕຸ້ຍເນາະ ຕອນເພິ່ນເປັນບ່າວ ເພິ່ນຫຼິ້ນກິລາເດ້ ເພິ່ນເຕະບານ ທຳອິດເພິ່ນໄປເຕະບານ ຫຼັງຈາກນັ້ນລະເພິ່ນຮຽນຕໍ່ຢູ່ພຸ້ນເລີຍ ຕໍ່ ມຊ ຮຽນພາສາລາວ ຮຽນຈົບພາສາລາວ ແລ້ວຮຽນ ມຊ ຮຽນອັນນ່າ ຄະນະວິສະວະກຳ ຮຽນ ຄວສ ຈົບ ຄວສ ຄັກແນ່ເດ້ທຸກຄົນ. ຕອນນັ້ນທ້າວຮອດ ທ້າວແບບຫຸ່ນດີ ທ້າວຫຸ່ນດີ ແລ້ວທ້າວຫຼິ້ນກິລາເຕະບານເນາະ ແລ້ວທ້າວຫຸ່ນດີ ບໍ່ຕຸ້ຍ ຜິວພັດຂາວໆ ມີອໍຣາ ຍອມຮັບເລີຍ ທ້າວຫຼໍ່ ຕອນນັ້ນທຸກຄົນຫຼໍ່ແຮງ. ຜູ້ສາວນີ້ແບບຍາດກັນ ຮອດແຮງ ຜູ້ສາວຍາດກັນ ໂອ້ຍ ບໍ່ໃຫ້ວ່າເລີຍ ແຕ່ນີ້ແຕ່ກີ້ນະ ແບບໄປໃສນີ້ກໍຜູ້ສາວຢາກຢອກ ຜູ້ສາວມັກ ບໍ່ໃຫ້ວ່າ ລຶງຕຶງໆ ແລ້ວກໍເລີຍບໍ່ໄດ້ຄິດວ່າແລຈະໄດ້ລົມຟ້ານັ້ນນີ້. ແລ້ວຟ້າຫັ້ນນະ ແລເຄີຍເຫັນ ໄປຫຼິ້ນຫ້ອງໝູ່ເນາະ ເຄີຍເຫັນ ໄປຫຼິ້ນຫ້ອງນ້ອງ ເຄີຍເຫັນເທື່ອໜຶ່ງແລ້ວ ແຕ່ກໍບໍ່ໄດ້ທັກ ບໍ່ໄດ້ລົມອີ່ຫຍັງຫຼາຍຫັ້ນນະ ເຫັນຢູ່ ມີແຕ່ເບິ່ງໆວ່າ ໂອ້ ຜູ້ນີ້ລາວເປັນຄົນຕ່າງປະເທດເນາະ ແລ້ວລາວຄືເວົ້າພາສາລາວໄດ້ ກໍແບບມີແຕ່ເບິ່ງຊື່ໆຫັ້ນນະ ກໍແບບລາວມານັ່ງໜ້ອຍໜຶ່ງເດ້ ລາວມານັ່ງຫຼິ້ນນຳ ເພາະລາວຮູ້ຈັກກັບນ້ອງໆຫັ້ນນະ ລາວ ແລ້ວກໍແບບໄດ້ຖາມໜ້ອຍໜຶ່ງວ່າ ເຈົ້າເປັນຄົນຕ່າງປະເທດຫວາ ເຈົ້າເວົ້າພາສາລາວເກັ່ງເນາະ ແລ້ວເຈົ້າເຮັດວຽກຫວາ ອັນນີ້ກໍລົມໜ້ອຍໜຶ່ງ ຫັ້ນແຫຼະ ກໍລົມສ່ຳຫັ້ນ ແລ້ວກໍແບບແລ້ວຫັ້ນນະ ກໍບໍ່ໄດ້ຄິດວ່າເຂົາຈະມາມັກຕົວເອງ ບໍ່ໄດ້ສົນ ເຂົາແບບແມ່ນແຕ່ຫາງຕາເຂົາ ກໍຍັງບໍ່ໄດ້ເບິ່ງ ຕອນນັ້ນແມ່ນແຕ່ຫາງຕາຟ້າກໍຍັງບໍ່ໄດ້ເບິ່ງເລີຍທຸກຄົນ ແລ້ວກໍບໍ່ໄດ້ສົນໃດ ກໍຮູ້ວ່າເຮົາແມ່ນໃຜ ເຮົາແບບຢູ່ຈຸດໃດ ເຮົາກໍບໍ່ໄດ້ສົນ ແລ້ວແບບມັນຄ້າຍໆພົມລິຂິດບໍ່ທຸກຄົນ ຫຼືວ່າພົມລິຂິດຫວາ ຫຼືວ່າເປັນຄວາມຕັ້ງໃຈຂອງພະອົງອັນລໍ ແລະເຊື່ອແຕ່ແບບນັ້ນໃດ ແລະຄິດວ່າອັນລໍແບບຕັ້ງໃຈໄວ້ແລ້ວຫັ້ນນະ ອັນລໍແບບວາງແຜນໄວ້ແລ້ວວ່າມັນຕ້ອງເປັນແນວນີ້ ແລະເຊື່ອແຕ່ແບບນັ້ນ ແລະເຊື່ອແຮງທຸກຄົນ ເຊື່ອອັນລໍແຮງສຸດໃຈ ລະອັນ ແຫຼະ ແລ້ວບັດນັ້ນ ມື້ທີ່ຊິເປັນແຟນກັນທຸກຄົນ ບັງເອີນລະກາຍມາລະ ອັນເຫັນເທື່ອທຳອິດເຫັນແຕ່ດົນລະ ແລ້ວນີ້ກາຍມາ ຈົນຟ້າແບບ ອີກ 2 ປີຟ້າຊິຮຽນຈົບ ແລ້ວກໍຊິກັບຫັ້ນນະ ລະມື້ນັ້ນຫັ້ນລະ ພວກແລເຮັດຈຸ້ມກິນ ບັງເອີນພວກແລເຮັດຈຸ້ມກິນ ເຮັດຈຸ້ມກິນຢູ່ຫ້ອງແລ ຢູ່ໜ້າຫ້ອງແລ ເຮັດຈຸ້ມຈີນກິນກັບໝູ່ ແລ້ວບັດນີ້ມີນ້ອງຮັກຮຽນນຳກັນແຫຼະ ລຸ້ນນ້ອງ ກໍໂທຫາທ້າວເນາະ ບອກວ່າ ແລະພວກແລຢູ່ກັບໝູ່ຫຼາຍຄົນເນາະ ພໍດີວ່ານ້ອງຮັກກັບໝູ່ ແລ້ວເຂົາເຈົ້າກວນຢອກໆກັນນະ ແບບກໍເລີຍໂທຫາ ມາຫຼິ້ນນຳແມ່ ມາຫ້ອງເອື້ອຍແມ່ນັ້ນນີ້ຢູ່ນີ້ ແລ້ວບັດນີ້ບັງເອີນນ້ອງຮັກຫັ້ນນະກັບຟ້າ ເຂົາເຈົ້າເປັນສ່ຽວກັນ ເຂົາເຈົ້າເປັນສ່ຽວກັນທຸກຄົນ ແລ້ວບັດນີ້ນ້ອງຮັກຊິມາ ກໍເລີຍແບບໄປຈັດເອົາຟ້າມານຳຫັ້ນນະ ມາເປັນໝູ່ ຟ້າກໍແບບ ທ້າວຊິເປັນຄົນແບບຄ້າຍໆ introvert ນະທຸກຄົນ ຟ້າເປັນ introvert ໃດ ບໍ່ຄ່ອຍອອກຫ້ອງ ບໍ່ໄປໃສ ບໍ່ສົນໃຜ ບໍ່ເຂົ້າສັງຄົມ ແບບວ່າແຕ່ກີ້ນະ ລາວບໍ່ສົນຫຍັງເລີຍ ລາວບໍ່ໄປໃສເລີຍ ລາວຢູ່ແຕ່ຫ້ອງ ແລ້ວນ້ອງຮັກຫັ້ນນະ ກໍໄປຈັດເອົາມາໄດ້ເສີຍ ແລ້ວຍັງງົງ ທ້າວມາເລົ່ານຳຫຼັງຫັ້ນນະ ທ້າວວ່າ ໂອ້ຍ ບໍ່ໄດ້ວ່າຄິດວ່າຊິໄປໃດ ແບບບໍ່ຂີ້ຄ້ານໄປໃສ ຕອນນັ້ນບໍ່ໄດ້ຢາກໄປ ແບບວ່າຄ້ານອອກຮອດຫ້ອງຫັ້ນນະ ແລ້ວບັດນີ້ນ້ອງຫັ້ນນະ ນ້ອງຮັກຫັ້ນນະ ທອນນະ ກໍໄປແບບໄປຈູ້ໆເອົາ ໄປຈູ້ຈີ້ເອົາຫັ້ນນະ ແລ້ວທ້າວກໍຍອມມາ ທ້າວມາ ມາຮອດປຶບ ຂີ່ລົດມາ ແລ້ວກໍເຫັນ ແລ້ວກໍເຄີຍເຫັນເທື່ອໜຶ່ງແລ້ວ ແລ້ວກໍເລີຍວ່າ ໂອ້ຍ ຟ້າໂຕຫັ້ນ ມາ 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 ຟ້າ ແບບເຈົ້າຂອງຫ້ອງນະ ເຮົາກໍຕ້ອງເທກແຄ ມາ ຟ້າ ມາ ມານັ່ງກິນນຳກັນ ມາ ມາກິນອັນນີ້ ແລ້ວພວກແລກໍນັ່ງກິນ ແລ້ວກໍຫັ້ນແຫຼະ ແລ້ວກໍເອົາຈານເອົາຫຍັງໃຫ້ ກໍເທກແຄຕາມແບບເຈົ້າຂອງຫ້ອງຮັບແຂກ ແລ້ວບັດນັ້ນພວກແລກໍດີດກີຕາ ຮ້ອງເພງມ່ວນໆ ມື້ນັ້ນ ຮ້ອງເພງຫຼິ້ນແບບສະໄໝໄວລຸ້ນເນາະ ອັນ ແບບສະໄໝເປັນໄວລຸ້ນເນາະ ຄືທຸກຄົນຮູ້ແຫຼະ ພາກັນແບບດີດກີຕາ ຮ້ອງເພງມ່ວນໆ ບາດໜຶ່ງລະ ອັນ ລົມເລື່ອງເຕະບານ ບາດນີ້ເຊຍເຕະບານ ແລ້ວກໍເລີຍແບບກວນຟ້າຫັ້ນນະວ່າ ແຄ່ ອັນນັ້ນ ພະນັນກັນບໍ ຄັນຂ້ອຍຊະນະນີ້ ເຈົ້າຊິໄດ້ເສຍ ແຕ່ກີ້ແບບອັນນັ້ນເດ້ ພະນັນກັນບໍ ຄັນຂ້ອຍຊະນະ ເຈົ້າຊິລ້ຽງເຂົ້າຂ້ອຍ ຄັນເຈົ້າຊະນະ ຂ້ອຍຊິລ້ຽງເຂົ້າເຈົ້າ ເອົາບໍ ພະນັນກັນ ແບບກວນຫັ້ນນະ ແບບທ້າວມັກເຕະບານແຮງເດ້ ທ້າວກໍຈັບມືມາພະນັນກັນ ພະນັນກັນ ແລ້ວບາດນີ້ ໂອເຄ ລົມກັນ ກໍເລີຍແບບວ່າ ໂອ້ຍ ເອົ້າ ຄັນວ່າອັນ ຊິຮູ້ແນວໃດ ແລ້ວຊິຮູ້ແນວໃດຜູ້ໃດຊິຊະນະບໍ່ຊະນະ ແລ້ວກໍອັນ ຄັນຊະນະແລ້ວຊິລ້ຽງເຂົ້າແນວໃດ ຊິຕິດຕໍ່ແນວໃດຊີ້ນະ ທ້າວວ່າ ກໍເລີຍແບບ ຫັ້ນແຫຼະ ຈຸດເລີ່ມຕົ້ນ ທຸກຄົນກໍເລີຍແບບຂໍເບີກັນ ກໍເລີຍແລກເບີກັນ ຈຸດເລີ່ມຕົ້ນຕອນນັ້ນເລີຍ ກໍເລີຍແລກເບີກັນ ແລ້ວບາດນີ້ ບັງເອີນມື້ນັ້ນຫັ້ນແລຊະນະ ແລຊະນະເຕະບານຫັ້ນແຫຼະ ແລຊະນະ ແລຊະນະປຶບ ແລ້ວແລກໍແຊັດໄປວ່າ ນີ້ຂ້ອຍຊະນະແລ້ວ ເຈົ້າຕ້ອງໄດ້ລ້ຽງເຂົ້າຂ້ອຍເດີ ຄຳໃດຄຳນັ້ນ ແລເປັນຄົນຈິງຈັງໃດ ເຈົ້າຕ້ອງໄດ້ລ້ຽງເຂົ້າຂ້ອຍ ຄຳໃດຄຳນັ້ນນີ້ ຂ້ອຍຊະນະແລ້ວ ມື້ໃດຊິລ້ຽງຫຍັງຊີ້ນະ ກໍກວນກັນ ແລ້ວຟ້າກໍເລີຍບອກວ່າ ໂອເຄ ລ້ຽງກໍໄດ້ ຊິເປັນຫຍັງ ແລ້ວເທື່ອທຳອິດທຸກຄົນ ເທື່ອທຳອິດເລີຍ ທ້າວເຮັດຂອງກິນລ້ຽງ ເຮັດເຄີບເຕ້ກັບເຈົ້າ ແບບອັນຊີ້ລູກກອນຫັ້ນນະ ຈືນ ເທື່ອທຳອິດເລີຍ ທ້າວຊວນ ແລ້ວກໍແບບ ໄປກິນເຂົ້າ ແລ້ວກໍຊວນໝູ່ໄປນຳເນາະ ຊວນໝູ່ໄປນຳ ແລ້ວກໍໄປກິນເຂົ້າ ເຮັດທ້າວເຮັດເກີບເຕະເຮັດຊີລູກກອນຫັ້ນ ຈື່ນທ້າວກໍມ້ຽນຫ້ອງທຸກຄົນ ເຮັດຄວາມສະອາດ ກໍຄືວັດທະນະທຳເຂົາເຈົ້າ ເຂົາເຈົ້າຈະມ້ຽນຫ້ອງເນາະ ມ້ຽນຫ້ອງເຮັດຄວາມສະອາດປິ້ງໆເລີຍທຸກຄົນ ຕອນແລກຊິໄປຫັ້ນນະ ແລ້ວທ້າວກໍເຮັດຊີລູກກອນອັນນີ້ ແລ້ວກໍເອົາໝູ່ໄປນຳອີຕາ ແຕ່ກີ້ສ່ຽວຕາ ແຕ່ກີ້ສ່ຽວຕາ ແລ້ວກໍເອົາມັນໄປນຳ ແບບໄປສອງຄົນ ເອົາໄປກິນ ພາກັນກິນ ແລ້ວກໍແຊບຕອນນັ້ນນະ ແລ້ວກໍແບບນັ່ງຫຼິ້ນ ແລ້ວກໍແບບກວນໆໆ ແລ້ວກໍລົມກັນຫຼິ້ນຫຍັງຫັ້ນແຫຼະ ວ່າເສຍແຕ່ບານ ແລ້ວເພິ່ນກໍໄດ້ລ້ຽງເຂົ້າອັນນັ້ນແຫຼະທຸກຄົນ ກໍສຳພັນ ຫຼັງຈາກນັ້ນກໍເລີ່ມແບບເປັນໝູ່ກັນ ກໍເລີ່ມເປັນໝູ່ກັນ ກໍຄືເລີ່ມຮູ້ຈັກກັນຫັ້ນນະ ເລີ່ມເປັນໝູ່ກັນ ຮູ້ຈັກຮັກແພງ ກະຫັ້ນແຫຼະ ກໍແບບມີກວນ ແບບເວລາໄປນີ້ໄປນັ້ນ ກໍຄ້າຍໆໝູ່ກັນ ຄ້າຍໆສ່ຽວກັນທຸກຄົນ ເພາະວ່າຟ້າລາວກໍສະບາຍໆ ແຕ່ແລກກໍຄືເກົ່າ ແລກກໍບໍ່ເຄີຍຄິດວ່າຕົວເອງຈະໄດ້ລົມຟ້າ ເພາະວ່າແລກກໍຮູ້ວ່າຕົວເອງແມ່ນໃຜນະທຸກຄົນ ຕອນນັ້ນເນຍບໍ່ໝັ້ນໃຈຕົວເອງ ຂີ້ຮ້າຍແຮງ ຂ້ຽວກໍມາຍຸມາຍະ ແລ້ວກໍບໍ່ໄດ້ເບິ່ງຕົວເອງຫັ້ນນະ ຕອນນັ້ນ ອູ້ ແບບບໍ່ຢາກຊິພັນລະນາທຸກຄົນ ກໍເປັນໝູ່ກັນ ພວກແລກໄປໃສ ພວກແລກກໍຟ້າໄປບໍ່ ໄປນັ້ນໄປນີ້ ແບບເຫັນທ້າວເປັນ introvert ຢູ່ແຕ່ຫ້ອງນະທຸກຄົນ ແລ້ວກໍວ່າ ໂອ້ຍ ໝໍນີ້ຈະເປັນຊຶມເສົ້າ ຈະບໍ່ເຮັງປານນີ້ ແລ້ວຢູ່ແຕ່ຫ້ອງຊີ້ນະ ພວກແລກ ເວລາພວກແລກແບບມີແບບມັກໄປນີ້ໄປແລ່ນບໍ່ ໄປນັ້ນໄປ ກໍຊວນທ້າວໄປນຳ ໄປ ໄປແລ່ນ ໄປ ໄປອອກກຳລັງກາຍ ໄປຟິດເນັດ ແຕ່ກີ້ແລກມັກເຂົ້າຟິດເນັດ ໄປ ໄປຟິດເນັດຟ້າ ໄປ ທ້າວກໍໄປ ໄປ ໄປແລ່ນ ທ້າວກໍໄປ ເຮົາຊວນລະແບບທ້າວກໍເລີ່ມແບບໄປຫັ້ນນະທຸກຄົນ ກໍຍັງເຂົ້າສັງຄົມໄດ້ໜ້ອຍໜຶ່ງຫັ້ນນະ ທ້າວກໍແບບໂອເຄ ແລ້ວບາດນັ້ນ ຈຸດທີ່ຊິແບບພັດທະນາຄວາມສຳພັນວ່າ ກໍເປັນໝູ່ເປັນໝູ່ກັນດົນເຕີບໃດ ເປັນໝູ່ກັນດົນເຕີບ ແລ້ວບາດນີ້ ແບບໝູ່ອ້ອມ ຄົນອ້ອມໆ ແບບໝູ່ກັນນະ ເຂົາເຈົ້າກໍຍົວະວ່າ ຄືບໍ່ລົມກັນເລີຍ ແນວນີ້ນະ ຄືບໍ່ລົມກັນເລີຍ ຕອນນັ້ນຫັ້ນ ແລກກໍບໍ່ເວົ້າຫຍັງ ບໍ່ໄດ້ນັ້ນ ແຕ່ວ່າຟ້າຫັ້ນ ທ້າວຕອນນັ້ນທ້າວກໍບອກວ່າ ຍັງບໍ່ທັນຢາກເປີດໃຈຫັ້ນນະ ທ້າວແບບອົກຫັກແດ່ ແລ້ວທ້າວກໍບອກວ່າ ກໍບອກກັບໝູ່ວ່າ ບໍ່ທັນຢາກເປີດໃຈ ບໍ່ທັນຢາກລົມໃຜຫຍັງຫັ້ນນະ ທ້າວກໍບອກວ່າ ຢາກຢູ່ແບບນີ້ໄປກ່ອນ ບໍ່ທັນຢາກລົມໃຜຊີ້ນະ ແລ້ວກໍຮູ້ແຫຼະ ແລກຂີ້ຮ້າຍຕອນນັ້ນ ຟ້າກໍບໍ່ໄດ້ສົນ ໝູ່ເວົ້າຢອກ ແລ້ວທ້າວກໍປະຕິເສດໄປ ແລ້ວກໍບໍ່ໄດ້ສົນທຸກຄົນ ກໍແບບເຮົາກໍບໍ່ໄດ້ສົນ ເຮົາກໍຢູ່ແບບນີ້ເພາະເຮົາຫັ້ນນະ ຫຼັງຈາກນັ້ນທຸກຄົນ ຫຼັງຈາກນັ້ນຕໍ່ມາ ແລ້ວກໍບໍ່ຮູ້ວ່າເປັນແຟນກັນຕອນໃດ ຫຼັງຈາກທີ່ທ້າວແບບບອກກັບໝູ່ວ່າທ້າວຢາກຢູ່ຄົນດຽວອີ່ຫຍັງຫັ້ນນະ ພວກແລກກໍຫຼິ້ນແບບກໍເປັນໝູ່ກັນມາເດ້ ເປັນໝູ່ກັນມາທຳມະດາ ກໍແບບເວລາໄປນີ້ໄປນັ້ນກໍແບບຊວນທ້າວ ໃນຖານະໝູ່ຫັ້ນນະ ກໍຊວນທ້າວໄປນຳ ແລ້ວຢູ່ໆ ແລ້ວກໍບໍ່ຮູ້ວ່າພັດທະນາຄວາມສຳພັນຕອນໃດ ງົງເລີຍ ແບບຢູ່ໆ ເລີ່ມແບບສະໜິດກັນຫັ້ນນະ ສະໜິດກັນ ສະໜິດກັນ ແລ້ວສົງໄສທ້າວຢູ່ນຳແລກ ແລ້ວທ້າວສະບາຍໃຈຕິບໍ ຄ້າຍໆແບບແລກກໍແບບມັກ entertain ມັກແບບວ່າແຫຼະ ຢູ່ນຳກັນແລ້ວມັນມ່ວນ ໜ້າຈະແບບທ້າວຢູ່ນຳແລ້ວສະບາຍໃຈ ແລ້ວຄວາມສຳພັນມັນພັດທະນາໄປອັດຕະໂນມັດເລີຍທຸກຄົນ ບໍ່ຮູ້ວ່າມັກກັນຕອນໃດ ເອົາຕົງໆເລີຍ ບໍ່ຮູ້ມັກກັນຕອນໃດ ບໍ່ຮູ້ວ່າຄວາມສຳພັນມັນເປັນແນວນັ້ນຕອນໃດ ລະຢູ່ໆ ລະແບບຄວາມສຳພັນມັນປ່ຽນເລີຍຫັ້ນນະ ຈາກໝູ່ແລ້ວແບບປ່ຽນ ຮູ້ສຶກດີຕໍ່ກັນຫັ້ນນະ ລະອັນ ຫຼັງຈາກນັ້ນເນາະ ພວກແລກກໍແບບຢອກກັນ ກໍເລີ່ມແບບຫວານຂຶ້ນ ຫວານຂຶ້ນ ລະແບບຄ້າຍໆແຟນກັນຫັ້ນນະ ກໍແບບແຕ່ກີ້ໝູ່ກັນ ຢອກກັນ ແບບຕົບຫົວຕົບຫາງເປັນສ່ຽວກັນ ຫຼັງຈາກນັ້ນມັນແບບປ່ຽນເລີຍທຸກຄົນ ແບບຢູ່ໆ ກໍແບບເລີ່ມຫວານຂຶ້ນ ເລີ່ມແພງກັນຫັ້ນນະ ເລີ່ມອ່ອນໂຍນຂຶ້ນອີ່ຫຍັງນະ ຈົນໝູ່ຖາມວ່າ ນະ ເປັນແຟນກັນຫວາ ແບບໝູ່ກວນ ໝູ່ກວນວ່າເປັນແຟນກັນລະ ຄືແບບສະໜິດກັນນະ ເປັນແຟນກັນລະ ລະຟ້ານະຕອບວ່າ ເປັນແລ້ວ ແບບຊີ້ເລີຍທຸກຄົນ ບໍ່ມີການຂໍເປັນແຟນ ບໍ່ມີບອກອັນນັ້ນອັນນີ້ເລີຍ ແລ້ວແບບຢູ່ໆ ທ້າວນະຕອບວ່າ ເປັນແຟນກັນ ບອກແບບນີ້ເລີຍ ແລ້ວທ້າວກໍແບບຄ້າຍໆແບບປ່ຽນເປັນຄົນລະຄົນຫັ້ນນະທຸກຄົນ ແລ້ວທ້າວກໍແບບແພງແລ ແລ້ວແບບຢູ່ນຳແລ້ວຮູ້ສຶກອົບອຸ່ນແຮງ ແລ້ວແບບປ່ຽນເປັນຄົນລະຄົນ ມັນຄົນລະຟີລເນາະ ບໍ່ຮູ້ຊິອະທິບາຍແນວໃດ ຫັ້ນແຫຼະ ອັນນັ້ນຄືຈຸດເລີ່ມຕົ້ນທຸກຄົນ ແລ້ວກໍຍັງງົງຢູ່ວ່າ ຟ້າຊິມັກແນວໃດ ຕອນນັ້ນຂີ້ຮ້າຍແຮງ ຂ້ຽວກໍມາຍຸມາຍະ ຟ້າຊິມັກແນວໃດ ຟ້າບໍ່ມັກຕິບໍ ຕົວະ ສົງໄສແບບທ້າວຄືຊິເວົ້າຢອກກັບໝູ່ຊື່ໆ ແລ້ວຫຍັງ ແລ້ວກໍຖາມອີກໄດ້ວ່າ ແທ້ຫວາ ແທ້ຫວາ ນັ້ນນີ້ຫັ້ນນະ ແບບຊິລົມກັນຫວາ ນັ້ນນີ້ ແນ່ໃຈຫວາ ອີ່ຫຍັງນັ້ນ ແລ້ວກໍຖາມ ແລ້ວທ້າວກໍແບບ ທ້າວກໍບໍ່ວ່າຫຍັງ ກໍລົມກັນມາທຸກຄົນ ຖ້າຕອນນັ້ນ ຫຼັງຈາກນັ້ນມາທ້າວກໍເທກແຄດີແຮງ ເທກແຄແບບ ເທກແຄດີແຮງນະທຸກຄົນ ແບບຊ່ວຍເຫຼືອແລໃດຕິກນະ ທ້າວຈະແບບຫັ້ນແຫຼະ ມີຄວາມເປັນສຸພາບບຸລຸດດີອັນນີ້ແຫຼະທຸກຄົນ ແຕ່ວ່າແນວບໍ່ດີກໍຫຼາຍຄືກັນ ເຕັມ ແຕ່ວ່າຫັ້ນແຫຼະ ຄົນເຮົາມັນກໍມີອັນດີອັນບໍ່ດີຢູ່ ຫຼັງຈາກທີ່ຮຽນຈົບ ມຊ ແລ້ວ ແລກກໍເປັນຄູອາສາຢູ່ຄະນະອັກສອນຫັ້ນແຫຼະ ຢູ່ພາກວິຊາພາສາເຢຍລະມັນ ແລະ ເປັນຄູອາສາ ແລ້ວບັດນີ້ ແລ້ວກໍບໍ່ມີເງິນເດືອນຫັ້ນນະທຸກຄົນ ແລ້ວກໍບໍ່ມີເງິນ ບໍ່ມີເງິນເນາະ ແລ້ວບໍ່ຮູ້ຊິເຮັດແນວໃດ ກິນຢູ່ແບບມັນຢູ່ບໍ່ໄດ້ຫັ້ນນະ ຟ້າກໍຊ່ວຍຢູ່ ແຕ່ທ້າວກໍບໍ່ໄຫວ ແລ້ວກໍອອກວຽກ ອອກວຽກ ແລ້ວກໍໄປເຮັດເອກະຊົນ ແລ້ວກໍເລີ່ມແບບມີເງິນໜ້ອຍໜຶ່ງ ແລ້ວກໍດັດຄົງດັດຂ້ຽວຫັ້ນແຫຼະ ຄືທຸກຄົນເຫັນໃນຮູບແຫຼະ ສະພາບດັດຂ້ຽວນະທຸກຄົນ ຄືຕຸກກະຕ່າຍ ຂ້ຽວສອງເຫຼັ້ມນີ້ອອກມາ ແລ້ວໜ້ານະ ບໍ່ຈ່ອຍແຮງ ກິນເຂົ້າບໍ່ໄດ້ ທ້າວກໍຍັງຢູ່ນຳເສີຍທຸກຄົນ ກ່ອນດັດຂ້ຽວກໍຂີ້ຮ້າຍແຮງ ດັດຂ້ຽວແລ້ວກໍຍັງຂີ້ຮ້າຍແຮງຢູ່ ທ້າວກໍຍັງຢູ່ນຳ ແລະແຖມ ດຽວແລຊິມາເອົາຮູບມາໃຫ້ເບິ່ງເນາະ ຕອນທີ່ແລມາພີ້ທຳອິດ ທ້າວມາພີ້ບຶດໜຶ່ງ ແລ້ວທ້າວກໍເຮັດວຽກ ເຮັດວຽກແລ້ວເກັບເງິນເດືອນທຸກຄົນ ເກັບເງິນເດືອນແລ້ວຊື້ປີ້ຍົນກັບຈ່າຍອັນແລ່ນວີຊາໃຫ້ແລ ແລ້ວມາພີ້ ໃຫ້ແລມາພີ້ນຳທຸກຄົນ ແລ້ວແບບຕົວເອງກໍແບບຫາກໍມາເຮັດວຽກຫັ້ນນະ ກໍເກັບເງິນເດືອນ ທອນຊື້ປີ້ຍົນໃຫ້ແລ ຍັງວ່າ ໂອ້ຍ ສຸດຍອດ ແລ້ວບັດນີ້ແລມາ ຂ້ຽວຫັ້ນນະທຸກຄົນ ຂີ້ລ້າຍ ຂີ້ລ້າຍ ໜ້າກໍໂບໂບ ຂ້ຽວກໍແບບກຳລັງດັດ ມັນກຳລັງແບບແປງຢູ່ຫັ້ນນະ ມາ ຍັງຢ້ານວ່າ ໂອ້ຍ ພໍ່ແມ່ຊິມັກບໍ່ ແລ້ວບໍ່ກ້າມາຫາຟ້າ ແຕ່ຍອມຮັບເລີຍວ່າບໍ່ກ້າມາ ແບບອາຍຫັ້ນນະ ຢ້ານຟ້າບໍ່ມັກ ຢ້ານພໍ່ແມ່ບໍ່ມັກ ໂນ່ນນີ້ນັ້ນ ແຕ່ວ່າສຸດທ້າຍພວກແລກໍຜ່ານອຸປະສັກມາ ສຸດທ້າຍກໍແບບຜ່ານອຸປະສັກມາທຸກຄົນ ຫັ້ນແຫຼະ ເຖິງແລຊິຂີ້ລ້າຍປານໃດ ທ້າວກໍຍັງລົມ ເຖິງຕອນນັ້ນທ້າວຊິຮອດສ່ຳໃດ ຜູ້ສາວຫຼາຍປານໃດ ທ້າວກໍເລືອກແລເສີຍ ກໍເລີຍໄດ້ມາຢູ່ນີ້ຕອນນີ້ທຸກຄົນ. ຫັ້ນແຫຼະ ເປັນຜູ້ທີ່ຖືກເລືອກເສີຍ. ໂອ້ຍ ປານນັ້ນດຽວນີ້ຫັ້ນ ຢູ່ນຳກັນມີແຕ່ດ່າຟ້າ. ນັ້ນລະທຸກຄົນ ເລື່ອງລາວມັນເປັນຄວາມຮັກທີ່ແບບບໍ່ໜ້າເຊື່ອຫັ້ນນະ. ມາຮອດຕອນນີ້ແລ້ວຍັງບໍ່ເຊື່ອຢູ່ ຍັງແບບງົງຢູ່ວ່າ ໄດ້ລົມຟ້າ ຕອນນັ້ນຖ້າແບບບໍ່ທຳມະດານະ ກໍຍັງໄດ້ລົມຫັ້ນແຫຼະ. ຄລິບນີ້ຂໍລາໄປກ່ອນເດີທຸກຄົນ ບາຍບາຍ.